ບາຍດີທຸກຄົນ, ຕອນນີ້ເຄື່ອງເຂົ້າເປັນທີ່ຮຽບຮ້ອຍແລ້ວ. ມາ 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 ເອົາຕັງມາລົມກັນ. ຕອນນີ້ກໍມີການແບບວ່າແກະກ່ອງຈັດສົ່ງໄປແລ້ວເນາະ. ບາງຄົນນະ ເຂົາເຈົ້າສົງໄສວ່າ ເອະ ປຸກກີ້ຂາຍອີ່ຫຍັງກັນແທ້ ແລ້ວເຮົາຈະຊື້ໄດ້ຈັ່ງໃດ? ເຮົາບໍ່ເຫັນແພັກເກັດ ເຮົາບໍ່ເຫັນຮູບມັນວ່າມັນເປັນຈັ່ງໃດ? ຈັ່ງໃດເອົາອີ່ຫຍັງມາຂາຍມົ້ວໃຫ້ກໍບໍ່ຮູ້ນະ. ດຽວມື້ນີ້ມາເບິ່ງພ້ອມໆກັນເລີຍເດີທຸກຄົນ. ໂຕທຳອິດກໍຄືປຸກກີ້ສະລິມເນາະ, ປຸກກີ້ສະລິມເປັນສູດທີ່ປຸກກີ້ກິນເອງ ໃຊ້ເອງ ແລ້ວກິນເອງໃຊ້ເອງບໍ່ພໍ ປຸກກີ້ພັດທະນາມາເລື້ອຍໆ ຈົນໄດ້ມາເປັນສູດນີ້ ທີ່ເປັນພຣີໄບໂອຕິກ ແລ້ວກະເປັນໄຟເບີ ແລ້ວກະດັກແປ້ງ ແລ້ວທີ່ສຳຄັນກໍຄືກິນງ່າຍ ກິນສະບາຍ ແລ້ວມີຄວາມຮູ້ສຶກອີ່ມພ້ອມ. ໂອ້ຍ ເລີດແຮງ. ແລ້ວປຸກກີ້ກໍຢ້ຳແລ້ວຢ້ຳອີກກັບໂຮງງານວ່າ ປຸກກີ້ຂໍວັດຖຸດິບເນັ້ນໆ ຄຸນນະພາບເນັ້ນໆເລີຍ. ໂຕທີສອງຈະເປັນໂກໂກ້ ຊິກໂກໂກ້. ສຳລັບແບຣນນີ້ນະ ບໍ່ແມ່ນແບຣນຂອງປຸກກີ້ເນາະ ແຕ່ວ່າຄຸນນະພາບເລີດແຮງ. ດຽວປຸກກີ້ຈະເລົ່າທີ່ໄປທີ່ມາໃຫ້ຟັງວ່າເປັນຫຍັງຈຶ່ງຕ້ອງເອົາມາຈັບຄູ່ກັນ. ມື້ນັ້ນໄປປະຊຸມນຳກັນ ແລ້ວປຸກກີ້ກະບໍ່ໄດ້ກິນເຂົ້າເຊົ້າ ແລ່ນເຂົ້າໄປປະຊຸມເລີຍ. ແລ້ວລາວນະ ສົ່ງໂກໂກ້ໂຕນີ້ແຫຼະມາໃຫ້. ເຮີ້ຍ ແລ້ວເຮົາກໍເປັນຄົນທີ່ມັກໂກໂກ້ຢູ່ແລ້ວ ກໍເລີຍຮູ້ສຶກວ່າ ແບບ ລົດຊາດດີແຮງ ຈົນແບບຖາມກັນວ່າ ເປັນຈັ່ງໃດ? ທີ່ໄປທີ່ມາຂອງສິນຄ້ານະ ຄືແບບຄັກແທ້ນະ ແບບໂກໂກ້ແທ້ໆນີ້ແຫຼະ ໂກໂກ້ແບບເຂັ້ມຂຸ້ນແຮງ. ແລ້ວຫຼັງຈາກປະຊຸມກັນແລ້ວ ແລ້ວເຂົາເຈົ້າອອກໄປກິນເຂົ້າສວຍ ປຸກກີ້ບໍ່ຢາກເຂົ້າ ກໍເລີຍຄິດວ່າງົງວ່າ ເອະ ເຮົາໄປກິນອີ່ຫຍັງວະ? ເຮົາໄປກິນຫຍັງມາ ແບບເປັນອີ່ຫຍັງເຮົາຕ້ອງບໍ່ຫິວ ທັງໆທີ່ເຮົາຍັງບໍ່ໄດ້ກິນເຂົ້າເຊົ້າຫັ້ນນະ. ກໍເລີຍຄິດໄປຄິດມາ ກໍເລີຍຄິດພໍ້ວ່າເຮົາກິນໂຕນີ້ເຂົ້າໄປ ເຮີ້ຍ ມັນຄືເລີດແທ້ ມັນຄືອີ່ມດົນແທ້ ມັນຄືແບບເຮັດໃຫ້ເຮົາແບບບໍ່ຢາກກິນເຂົ້າຫັ້ນນະ. ກໍເລີຍມອງເຫັນວ່າໂຕນີ້ດີເລີຍ ເອົາມາກິນຕອນກາງຄືນ ເພາະວ່າປຸກກີ້ມັກກິນຕອນກາງຄືນ. ບາງທີນະ 1 ໂມງ 2 ໂມງ ຖ້າຫິວເຂົ້າກໍລຸກມາເຮັດກິນໂລດໄດ້ ແບບບໍ່ໄດ້ແຄເລີຍ. ຄືຢ້ານຕຸ້ຍຢູ່ ແຕ່ວ່າມັນບໍ່ສາມາດຄວບຄຸມຄວາມຫິວໄດ້ວ່າຊັ້ນຊະ. ກໍເລີຍແບບວ່າ ມອງເຫັນໂຕນີ້ເລີດແຮງ ແລ້ວເອົາມາຈັບຄູ່ກັນກັບໂຕນີ້. ມື້ໃດທີ່ປຸກກີ້ກິນຫຼາຍ ມື້ໃດທີ່ກິນໜັກໆ ມື້ໃດໄປກິນບຸບເຟມາ ມື້ໃດອອກງານໄປກິນມະຍຸມະຍະມາ ຈັດໂຕນີ້ ປຸກກີ້ສະລິມ. ແລ້ວທຸກຄົນບໍ່ຕ້ອງຢ້ານວ່າຊິເຈັບທ້ອງບິດຈັ່ງຊັ້ນຈັ່ງຊີ້ເດີ ເພາະວ່າປຸກກີ້ບໍ່ໃຫ້ເຮັດແບບນັ້ນ ເພາະວ່າປຸກກີ້ກໍບໍ່ມັກຄືກັນເນາະ. ແລ້ວກໍບໍ່ໄດ້ມີແບບວ່າ ເວລາເຮົາຊົງແລ້ວມັນເປັນຜົງວຸ້ນໆຫັ້ນນະ ປຸກກີ້ບໍ່ເຮັດແບບນັ້ນ. ປຸກກີ້ບອກວ່າຂໍໃຫ້ສິນຄ້າໂຕນີ້ນະ ພາເຮົາເຂົ້າຫ້ອງນ້ຳ ແຕ່ເຮົາບໍ່ເອົາໂຕເປັນວຸ້ນຫຍຸ້ຍໆຫັ້ນນະ ເຮົາບໍ່ມັກ. ແລ້ວມື້ໃດທີ່ກິນຈຸກຈິກແຮງ ຮູ້ສຶກວ່າຮ່າງກາຍມັນຫິວບໍ່ເຊົາຫັ້ນນະ ຫຼືວ່າຫິວຕອນກາງຄືນ ແລ້ວເຮົາບໍ່ຢາກກິນເຂົ້າ ຫຼືວ່າເຮົາຂີ້ຄ້ານມາແຕ່ງກິນນະ ຊົງໂຕນີ້ໄປກິນ ຈົບ ອີ່ມ ນອນຫຼັບສະບາຍ. ແລ້ວທີ່ສຳຄັນເດີທຸກຄົນ ໂຕນີ້ເພິ່ນບອກວ່າເປັນໂກໂກ້ນຳເຂົ້າ ເປັນໂກໂກ້ຈາກຕ່າງປະເທດ ແລ້ວເພິ່ນໃສ່ໃຫ້ແບບເນັ້ນໆເລີຍ ຊອງໜຶ່ງ 25 ກຣາມ. ເຈົ້າຊິວ່າມັນອີ່ມໄດ້ຈັ່ງໃດ? ເບິ່ງເພິ່ນໃສ່ໃຫ້ຫຼາຍເອົາແທ້ເອົາວ່າ. ແລ້ວໂຕນີ້ນະ ຊອງໜຶ່ງ 15 ກຣາມ ເຕັມໂດສເລີຍ. ເພິ່ນໃຫ້ສອງໂຕນີ້ຄືແບບເຕັມໂດສ ກິນແລ້ວຄືປະສິດທິພາບນະ ບໍ່ຕ້ອງເວົ້າເຖິງ ເຈົ້າເຫັນແນ່ນອນ. ແລ້ວສອງໂຕນີ້ນະ ເປັນສິນຄ້າທີ່ເກຣດດີ. ແລ້ວປຸກກີ້ບອກເລີຍວ່າ ຖ້າປຸກກີ້ຈະເຮັດແບຣນນະ ປຸກກີ້ເຮັດໄປແຕ່ດົນແລ້ວ. ແຕ່ອັນນີ້ນະ ມັນຖືກຕາຕ້ອງໃຈເຮົາແບບທີ່ວ່າບໍ່ໜ້າເຊື່ອເລີຍວ່າເຮົາຈະໄດ້ມາເຮັດ. ເພາະວ່າເຮົານະ ເຫັນສິນຄ້າສອງໂຕນີ້ນະ ແລ້ວຮູ້ສຶກວ່າມັກແຮງ ໄດ້ກິນໄດ້ໃຊ້ກະແຮງຮັກເຂົ້າໄປກວ່າເກົ່າເນາະ. ມັນໃຫ້ຜົນລັບຫຼາຍ ຜົນລັບກໍຄືໂຕປຸກກີ້ເອງ ທີ່ເຮົາບາງລົງ. ມີຊ່ວງໜຶ່ງທີ່ປຸກກີ້ໄປເຮັດວຽກເນາະ ເຮົາກໍພະຍາຍາມທີ່ຈະລົດນ້ຳໜັກຫຼາຍວິທີຫຼາຍທາງເດ້ ແຕ່ສຸດທ້າຍມາເຮົາກໍຍັງຕ້ອງມາແພ້ ແພ້ທີ່ແບບວ່າກິນໜ້ອຍໜຶ່ງນ້ຳໜັກກະເດ້ງກັບ ອີ່ຫຍັງໜ້ອຍໜຶ່ງນ້ຳໜັກກະເດ້ງກັບ ເດ້ງກັບໄວແຮງ. ຫາຍໃຈກິນນ້ຳແກ້ວໜຶ່ງ ກິນນ້ຳເຄິ່ງແກ້ວ ອີ່ຫຍັງນ້ຳໜັກເດ້ງກັບຕະຫຼອດ. ມັນເຮັດໃຫ້ເຮົາທໍ້ໃຈ ແລະ ເກີດຄວາມຄຽດອີ່ຫຍັງແຮງ. ຕອນນີ້ສະບາຍເນາະ ສະບາຍແຮງ. ຄັນບໍ່ວ່າມັນພາເຂົ້າຫ້ອງນ້ຳຫັ້ນນະ ຫຼືວ່າມັນເປັນສິນຄ້າອື່ນທີ່ສາມາດກິນໄດ້ຫຼາຍກວ່າໜຶ່ງຊອງຫັ້ນນະ ຂ້ອຍຄືຊິກິນມັນເບິດມື້ ເພາະວ່າມັນແຊບແຮງ. ສິນຄ້າສອງໂຕນີ້ເດີທຸກຄົນເດີ ທີ່ວ່າປຸກກີ້ນະ ຮັກແຮງ ປຶ້ມໃຈແຮງ ແລ້ວກໍຢາກຈະສົ່ງຕໍ່ຄຸນນະພາບໃຫ້ທຸກໆຄົນເນາະ. ແລ້ວສຳລັບເດືອນນີ້ຄືພິເສດແຮງ ເປັນເດືອນທີ່ສິນຄ້າຫາກໍເຂົ້າປະເທດລາວຄັ້ງທຳອິດ. ປຸກກີ້ຈະເອົາໂປຣໂມຊັນໃຫ້ເດີ ໂປຣໂມຊັນທີ່ແບບວ່າໃຫ້ແຕ່ສະເພາະເດືອນນີ້ ເພາະວ່າໃຫ້ດົນຫຼາຍບໍ່ໄດ້ເນາະ ດຽວປຸກກີ້ຈະເຈັ້ງກ່ອນ ດຽວປຸກກີ້ຈະເຈັ້ງກ່ອນ ເພາະວ່າມັນເປັນລາຄາທີ່ເອົາຄ່າຂົນສົ່ງຊື່ໆ. ຢາກໃຫ້ທຸກຄົນໄດ້ລອງ ຢາກໃຫ້ທຸກຄົນ ໄປໃຊ້ ຂ້ອຍເວົ້າຕົງໆ ພວກເຈົ້າບໍ່ຕ້ອງຈຳເປັນຕ້ອງວ່າກິນໂດນອີ່ຫຍັງກະເດຍກະດໍ ແຄ່ກິນໂຕນີ້ກັບໂຕນີ້ໃສ່ກັນນີ້ນະ ເຈົ້າເລີ່ມມີຄວາມຮູ້ສຶກແລ້ວວ່າມັນຕ່າງ ເຈົ້າເລີ່ມມີຄວາມຮູ້ສຶກແລ້ວວ່າ ມັນມີອີ່ຫຍັງບາງຢ່າງທີ່ມັນປ່ຽນໄປ. ເອົາໄປລອງເດີ້ ປຸກກີ້ຈະບໍ່ເວົ້າຫຍັງຫຼາຍ ໃຫ້ເບິ່ງປຸກກີ້ເປັນຕົວຢ່າງ. ຈາກເດີມທີ່ວ່ານ້ຳໜັກບໍ່ຍອມລົງເລີຍເນາະ ຕອນນີ້ກໍໃສ່ອີ່ຫຍັງກໍໄດ້ສະບາຍແລ້ວ ຕອນນີ້ກໍເຄື່ອງຫຼົມພ້ອມນີ້ ຫຼົມລະ ຫຼົມມາແດ່ລະ. ແຕ່ກີ້ນີ້ຄືແບບພໍດີເດນີ້ ແຕ່ຕອນນີ້ນະເຄື່ອງຫຼົມມາແລ້ວ. ຝາກໄວ້ກັນແລ້ວກັນເດີ້ທຸກຄົນເດີ້. ງານດີ ຄຸນນະພາບດີອີ່ຫຼີເລີຍ ເກຣດພຣີມຽມເລີຍ. ຖ້າບໍ່ແມ່ນຂອງແທ້ ຖ້າບໍ່ເລີດ ຖ້າບໍ່ປັງ ຖ້າບໍ່ຄຸນນະພາບ ຖ້າບໍ່ພຣີມຽມນະ ປຸກກີ້ບໍ່ເອົາມາຈັບແນ່ນອນເນາະ. ແລະທີ່ສຳຄັນກໍຄືຢາກຈະຂອບໃຈໂຮງງານເດີ້ ທີ່ວ່າປັບປຸງສູດ ຈົນແບບວ່າມັນອອກມາເລີດຂະໜາດນີ້ໃຫ້ປຸກກີ້. ປຸກກີ້ນະດີໃຈແຮງ ຈົນບໍ່ກ້າຕໍ່ລາຄາໂຮງງານເລີຍ ເພາະວ່າເພິ່ນເຮັດໃຫ້ມາເລີດອີ່ຫຼີ. ເພິ່ນເຮັດມາຕອບໂຈດທຸກສິ່ງທຸກຢ່າງທີ່ເຮົາຂໍ. ເປັນສິນຄ້າທີ່ກິນແລ້ວໃຊ້ແລ້ວ ແລ້ວກໍຮູ້ສຶກຮັກພ້ອມເນາະ. ຂະໜາດແຕ່ວ່າເຮົາຫັ້ນນະໄປເຈີສິນຄ້າຄົນອື່ນທີ່ເຮົາກິນຖືກໃຊ້ຖືກ ເຮົາຍັງດີໃຈແມ່ນບໍ່? ແຕ່ຖ້າມັນເປັນຂອງເຮົາເອງ ແລ້ວມັນໃຊ້ດີໃຊ້ເລີດຂະໜາດນີ້ນະ ແລ້ວລາຄານະ ກໍຄືຈັບຕ້ອງໄດ້ແບບນີ້ນະ ຂ້ອຍເວົ້າຕົງໆ ຂ້ອຍບໍ່ຢາກຈະອວຍຫຼາຍ ຄືມັນເລີດ ມັນດີ. ເອົ້າ ຂ້ອຍບໍ່ເວົ້າຫຍັງຫຼາຍເດີ້ ຊະ ດຽວເຂົາເຈົ້າຊິວ່າອວຍເວີ. ມີແຕ່ວ່າເຈົ້າເອົາໄປລອງແລ້ວເຈົ້າຈະຮູ້ເອງເນາະ ວ່າມັນສົມກັບທີ່ຂ້ອຍຮັກ ສົມກັບທີ່ຂ້ອຍເວົ້າແທ້ໆບໍ່ ສົມກັບທີ່ຂ້ອຍໂປຣໂມດມາເລື້ອຍໆບໍ່. ສຳລັບໃຜທີ່ສົນໃຈ ຢາກເອົາໄປລອງ ຢາກເອົາໄປກິນເບິ່ງ ເດືອນນີ້ພິເສດ ປຸກກີ້ມີໂປເດີ້ ໂປສະເພາະເດືອນນີ້ເທົ່ານັ້ນ. ຖ້າໃຜສັ່ງກ່ອນໄດ້ກ່ອນ ແລ້ວປຸກກີ້ຈະບອກວ່າເຄື່ອງເຮົາກໍມີແຕ່ຈຳກັດເດີ້ທຸກຄົນເດີ້. ເຄື່ອງເຮົາມີຈຳກັດ ເອົາມາຈຳກັດເນາະ ເພາະວ່າຕອນນີ້ກໍຍັງບໍ່ທັນໄດ້ເຄລຍພື້ນທີ່ອີ່ຫຍັງໃນການທີ່ວ່າເກັບເຄື່ອງຈຳນວນຫຼາຍ. ເອົາເປັນວ່າຜູ້ໃດທັນຜູ້ນັ້ນໄດ້ເດີ້.